ໂອເຄເນາະ ອັນນີ້ເຮົາເບິ່ງເນາະ iPhone 11 ເນາະ ໃຊ້ດີເນາະ ຄືນັບໄປເອງເນາະ ແລ້ວກະບໍ່ຂຶ້ນເນາະ ນັບໄປຂຶ້ນມາຄ່າໂລໂກ້ເນາະ ເຮົາໄດ້ທຳການມາບອດອອກມາແລ້ວເນາະ ດຽວມາຂັ້ນຕອນການສ້ອມກັນເລີຍເນາະ ອັນນີ້ ເທື່ອນີ້ໄດ້ເປັນທີ່ແລນເນາະ ເພາະວ່າເຮັດແລນມາເນາະ ເທື່ອນີ້ເນາະ ຖືວ່າໄດ້ເສຍເປັນທີ່ແລນເນາະ ດຽວເຮົາມາທຳການຍົກແລນເນາະ ແລ້ວປ່ຽນແລນໃໝ່ກ່ອນເນາະ ວ່າມັນຈະຫາຍບໍ່ເນາະ ອັນນີ້ເປັນໂມເດວ TV 4226 ດຽວມາຂັ້ນຕອນການເຮັດວຽກກັນເລີຍ ໄປ ທຳການປ່ຽນສະກອດກ່ອນເນາະ ເວລາເຮົາຈະທຳການຍົກແລນພວກນີ້ເນາະ ເວລາເຮົາບໍ່ໄດ້ຜ່າບອດເນາະ ເຮົາຕ້ອງທຳການປ່ຽນສະກອດໃສ່ຕົວບອດກ່ອນເນາະ ເພື່ອວ່າປ້ອງກັນບໍ່ໃຫ້ເກີດການໂຍກເນາະ ຫຼືວ່າເກີດການເຄື່ອນທີ່ເນາະ ເວລາເຮົາໃຊ້ຄວາມຮ້ອນເປົ່າທາງດ້ານເທິງເນາະ ອັນນີ້ຄືເທັກນິກໜຶ່ງເນາະ ທີ່ວ່າເຮົາໃຊ້ປະຈຳ ເວລາລູກຄ້າມາອັບຄວາມຈຳບໍ ຫຼືວ່າມາສ້ອມແລນເນາະ ກໍຂຽນໄວ້ເນາະ ເພາະວ່າມັນຈະຊ່ວຍພະຍຸງ ຫຼືວ່າບໍ່ເຮັດໃຫ້ພາກກາງແຕກເນາະ ງ່າຍເນາະ ປະມານສອງສາມຊັ້ນກໍໄດ້ເນາະ ປະມານນີ້ເນາະ ປະມານນີ້ເນາະ ເຮົາຂຽນໄວ້ປະມານນີ້ ແລ້ວກະເປົ່າແລນສ່ວນຫຼາຍ ຊ່າງເອກຈະບໍ່ໄດ້ເປົ່າຢູ່ກ້ອງເນາະ ກໍຄືຈະເປົ່າຢູ່ນອກເລີຍ ເພາະວ່າເຂົາຈະແທກຢູ່ຂ້າງນອກເອົາເນາະ ແລ້ວແຕ່ຖະໜັດເນາະ ບາງຄົນກໍໃຊ້ກ້ອງເປົ່າເນາະ ແຕ່ວ່າເຮົາບໍ່ໄດ້ໃຊ້ກ້ອງເນາະ ເຮົາຈະໃຊ້ອັນນ່າ ຕົວນີ້ເອົາເນາະ ຈະໃຊ້ຕົວນີ້ເອົາເນາະ ຈະໃຊ້ເອົາທາງດ້ານນອກເອົາເນາະ ໂອເຄ ໂອເຄເນາະ ມາເລີຍ ມາເລີຍເນາະ ແລ້ວກໍທາງອຸນຫະພູມເຮົາໃຊ້ປົກກະຕິເນາະ ຕາມສະເຕັບເລີຍ ຕາມມໍນິເຕີຂຶ້ນເລີຍເນາະ ເຮົາກໍຢອດສັກລົງໄປໜ້ອຍໜຶ່ງເນາະ ບັດນີ້ ເພື່ອໃຫ້ຕົວຕະກົ່ວເນາະ ມັນລາຍງ່າຍເນາະ ເວລາເຮົາຍົກ. ປະມານ 280 ມັນເປັນສັນຍານເນາະ ຕອນນີ້ມັນຈະວອມກ່ອນເນາະ ຕອນນີ້ມັນຈະວອມກ່ອນ ແລ້ວລໍຖ້າອຸນຫະພູມມັນຂຶ້ນເນາະ. ຕອນນີ້ຂຶ້ນມາປະມານຢູ່ 330 ປາຍເນາະ. ຕົວນີ້ເຮົາເຊັກໄວ້ເປັນສະເຕັບເນາະ ອັນນີ້ຮອດແອ ອັນນີ້ມັນເປັນສະເຕັບເນາະ ການຍົກຕ່າງໆ ມັນເປັນສະເຕັບ ສະເຕັບອຸນຫະພູມແບບນີ້ເນາະ ມັນທຳງານຄ້າຍໆກັບພວກເຄື່ອງຍົກຊິບຂອງຄອມພິວເຕີເນາະ ເນາະ ໄດ້ທີ່ທຳການຍົກເລີຍເນາະ ດຽວຕະກົ່ວອັນນັ້ນແທກເນາະ. ແລ້ວອຸນຫະພູມມັນໄດ້ ມັນຍົກໄດ້ເນາະ ມັນຕັ້ງສະເຕັບໄວ້ໃນການທີ່ວ່າເວລາເຮົາຍົກເທົ່າໃດ ວອມເທົ່າໃດເນາະ ຈະເຫັນວ່າຕົວນີ້ບໍ່ມີບັນຫາເນາະ CPU ມັນບໍ່ຕາຍເນາະ ເວລາເຮົາຍົກເອົາພາວເວີ ບໍ່ມີບັນຫາອີກເນາະ ອັນນີ້ສຳຄັນເນາະ ສຳລັບຮອດແອລຸ້ນນີ້ເຮົາຈະໃຊ້ເປັນໄອຊຸນເນາະ ມັນຈະມີຟັງຊັນເຂົາເອີ້ນວ່າໂປຣໄຟລ໌ເຊັກເມັນເນາະ ໃນການຕິດຕັ້ງ ກໍຄືມີການວາງສະເຕັບວ່າອຸນຫະພູມຕອນໃດວອມ ອຸນຫະພູມຕອນໃດຍົກ ອຸນຫະພູມຕອນໃດວາງ ອັນນີ້ສະເຕັບການຂຶ້ນລົງຕາມອຸນຫະພູມເນາະ ເຮົາຕັ້ງໄວ້ເນາະ ອັນນີ້ຄືຂໍ້ດີຢ້ຽມຂອງຮອດແອລຸ້ນໄອຊຸນ ແນ່ນອນເລີຍເນາະ. ມີການເຮັດແລນມາແລ້ວ ກໍຄືອາດຈະມີບັນຫາເລື່ອງແລນເນາະ ດຽວຈະທຳການປ່ຽນແລນໃໝ່ເລີຍເນາະ ເພາະວ່າໃຫ້ມັນເຊບເລີຍເນາະ ບໍ່ຢາກມີບັນຫາຮອບສອງ ໃຫ້ມັນຈົບທີ່ເຮົາເລີຍເນາະ. ເຮັດງານບອດພວກນີ້ຕ້ອງອະນາໄມດີເນາະ ໃຫ້ມັນສະອາດ ຫຼັກໆ ກໍຄືຕ້ອງທຳຄວາມສະອາດບອດໃຫ້ສະອາດເນາະ ບໍ່ໃຫ້ມີຕະກົ່ວປິ່ນຕ່າງໆຢູ່ໃນບອດເນາະ ພວກນີ້ຕ້ອງສະອາດ ສະອາດເນາະ ເພາະວ່າຊັ້ນງານມັນຈະຕິດກັບເນາະ. ຂອບບໍລິເວນຂອບມັນຈະມີ ແລ້ວເນາະ ມີດາວເກົ່ານີ້ເນາະ ເກັບມາລະອຽດເນາະ ເອົາບໍ່ໃຫ້ມີພວກເກົ່າຢູ່ເນາະ ມີສີອອກ ໂອ້ຍ ເນາະ ອັນນີ້ ສີອອກນີ້ ພະຍາຍາມເກັບລາຍລະອຽດຫຼາຍໆ ອໍ ອ່ານອອກ ມັນອອກແລ້ວ ອັນນີ້ ເອົາໃສ່ໃໝ່ລະ ອັນນີ້ ໃຫ້ມັນອອກ ເອົາໃສ່ ດຽວເຮົາມາອ່ານ ເປັນອ່ານຫຍັງເນາະ ເອົາໄວ້ກ່ອນເນາະ ອັນນີ້ເປັນອ່າເນາະ ເປັນອ່າລົງກາວເນາະ ບໍ່ມີຜົນເນາະ ອັນນີ້ເປັນອ່າລົງກາວ ບໍ່ເປັນຫຍັງເນາະ ມາໃສ່ອັນນີ້ເນາະ ອ່າລົງກາວນີ້ ດຽວເຮົາຈະເຮັດໃຫ້ມັນໄດ້ເນາະ ບໍ່ເປັນຫຍັງ ດຽວເຮົາມາຊີ້ອັນນີ້ເນາະ ຊີ້ໃຫ້ມັນອອກນີ້ເນາະ ມັນຊີ້ຫຍັງເນາະ ຫາຊີ້ທີ່ລົງກາວ ເອົາ ບໍ່ເປັນຫຍັງເນາະ ຊີ້ທີ່ວ່າທຳໜ້າທີ່ເປົ່າໄຟລົງກາວເນາະ ຖືວ່າໃຊ້ໄດ້ເນາະ ບໍ່ມີບັນຫາເນາະ ໂອເຄ ດຽວມາອະນາໄມເນາະ ໃນສ່ວນນີ້ອີກບາດໜຶ່ງເນາະ ໂອເຄ ດຽວໄປຫາແນນເອົາເນາະ ຫາແນນອີກຕົວໜຶ່ງທີ່ວ່າໃຊ້ງານໄດ້ເນາະ ເອົາມາຂຽນໃໝ່ເນາະ ດຽວທຳຄວາມສະອາດຂາໄວ້ກ່ອນເນາະ ເພື່ອຈະທຳການເອົາແມັບມັນໄປໃຊ້ງານເນາະ ເອົາໄປທຳການລິດຄ່າເນາະ. ໂອເຄ ຮຽບຮ້ອຍເນາະ. ຕອນນີ້ເຮົາກໍໄດ້ຕົວແມັບແນມມາຮຽບຮ້ອຍແລ້ວ ເຮົາໄດ້ທຳການຂຽນຜ່ານຕົວ NEC ຮຽບຮ້ອຍແລ້ວເນາະ. ດຽວທຳການບ່ອນຂາເນາະ ບ່ອນຂາແນນເນາະ ແລ້ວກໍຈະທຳການໄປວາງໃສ່ຕົວເມນບອດເນາະ. ຄືຕອນນີ້ເຮົາຈະເຮັດໂດຍທີ່ເຮົາບໍ່ໄດ້ແຍກບອດເນາະ ຄືບາງຄົນເຮັດແຕ່ແຍກບອດເນາະ ແຕ່ວ່າເຮົາບໍ່ໄດ້ແຍກບອດເນາະ. ອັນນີ້ກໍແລ້ວແຕ່ເຮັດໃຫ້ໃຜມັນເນາະ ແຕ່ວ່າກໍສາມາດປັບໃຊ້ໄດ້ເນາະ ສຳລັບຜູ້ໃດທີ່ຢາກເອົາໄປໃຊ້ ເອົາໄປໃຊ້ໄດ້ເນາະ ເພາະວ່າມັນເປັນເທັກນິກທີ່ວ່າປະຢັດເວລາເນາະ ກໍຄືເຮົາບໍ່ຕ້ອງແຍກບອດເສຍເວລາໄດ້ເນາະ. ແຕ່ວ່າຖ້າຜູ້ໃດບໍ່ຊຳນານກໍສາມາດແຍກບອດອອກມາເຮັດກໍໄດ້. ທຸກຢ່າງມັນບໍ່ມີຖືກຜິດເນາະ ມັນເປັນແລ້ວແຕ່ເຮົາຖະໜັດ ແລ້ວແຕ່ຄວາມຖະໜັດໃຜມັນເນາະ. ບໍ່ມີຖືກມີຜິດເນາະ ທຸກຄົນເຮັດໄດ້ຄືກັນ ປາຍທາງດຽວກໍຄືຈົບງານໃຫ້ລູກຄ້າໄດ້ຄືຈົບເນາະ ອັນນີ້ຄືສ່ວນສຳຄັນທີ່ສຸດເນາະ. ຈະລົງກາວຂຽວໄວ້ເນາະ ເພື່ອຄວາມຊົວເນາະ ບໍ່ໃຫ້ມີບັນຫາເນາະ. ຄົນເນາະ ມັນເນາະ ເພາະວ່າກາວພວກນີ້ມັນ ບາງເທື່ອມັນແຂງເນາະ ປາຍໜ້ອຍ ເອົາມາຄົນໜ້ອຍໜຶ່ງແລ້ວຄ່ອຍວາງໃສ່ເນາະ. ແອັດທີ່ວ່າມີຄວາມສ່ຽງທີ່ຈະເກີດເປັນຂາລວມກັນເນາະ ຂາເຊື່ອມກັນເນາະ ແອມໄວ້ໃຫ້ມັນສະບາຍເນາະ ເວລາເຮົາໄປວາດເນາະ. ກໍໃຊ້ເປັນຕົວ UV ອົບເນາະ. ປາຍຕົວລົງໄປເລີຍເນາະ ອົວອຸນຫະພູມ 185.3. ເອົາວາງເອົາຂຶ້ນເລີຍ ໄດ້ລະ ໂອເຄ ປະມານນີ້ເນາະ ເອົາເລີຍ. ເລີ່ມຂຶ້ນແລ້ວເນາະ ເອົາອັນນັ້ນມາລະລາຍເນາະ ນີ້ປະມານນີ້ເນາະ ຟັກໆຂຶ້ນມາໄດ້ເນາະ. ມາຢູ່ບ່ອນນີ້ເນາະ ບໍລິເວນ ອັນນີ້ຮູນັອດ ຮູນັອດ ຮູນັອດ ສອງຮູ ອັນນີ້ ໃສ່ຝັກອັນນີ້ບ່ອນນີ້ເນາະ. ໂອເຄເນາະ ປະມານນີ້. ນີ້ເນາະ ນ້ອຍເນາະ ຈະເອົາຂະໜົມໃສ່ເນາະ ລະບາຍຄວາມຮ້ອນ. ດຽວເຮົາມາລໍລຸ້ນເນາະ ວ່າຕໍ່ຄອມບໍ່ ແລ້ວກະຈະສາມາດອັບເດດຜ່ານບໍ່. ດຽວເຮົາເຂົ້າມາເລີຍນະ. ໂອເຄ ດຽວເນາະ ດຽວເຮົາຈະທຳການແກະຕົວນີ້ເນາະ. ດຽວເຮົາມາປະກອບກັນເນາະ ເອົາເມນບອດມາໃສ່ເນາະ ແລ້ວກໍລອງໄປຣີສໂຕເຄື່ອງເນາະ ຈະຜ່ານບໍ່. ຄັນຜ່ານຖືວ່າຈົບງານເນາະອາຈານ. ສຳຄັນສາຍແທ້ມັນຕ້ອງແໜ້ນເນາະ ເພາະວ່າຖ້າບໍ່ແໜ້ນ ການຣີສຕາດເນາະ ເພາະວ່າຈະອອກແລ້ວ. ໂອເຄ ເຫັນແລ້ວເນາະ ດຽວລຸ້ນໄປນຳກັນເນາະ ວ່າຈະຣີສໂຕຜ່ານບໍ່. ເມື່ອກີ້ທີ່ເຮົາມາໄດ້ກ່ຽວກັບຕົວແບັດເຕີຣີເນາະ ແບັດເຕີຣີເໝິດ ກໍເລີຍເຮັດໃຫ້ອັນນີ້ບໍ່ເຂົ້າເນາະ. ທຸກຄົນເວລາເຮົາເຮັດຈະ ຈັກເລີຍໂລດ ນີ້ຍັງໃໝ່ໆເລີຍ ບອກເລີຍວ່າມື້ສອງສາມມື້ໜຶ່ງ ໂອ້ຍ ແກງກິນໂລດ ຈະເອົາໃໝ່ດຽວນີ້ນີ້ ບອກເລີຍມາໃໝ່ລ່າສຸດ ແທ້ເຄື່ອງເດີມ. ໂອ້ຍ ມາເບິ່ງດູ ເຈົ້າເຫັນແມ່ນບໍ່? ມັນມີຮອຍບຸ ມີຮອຍຫວາຍ ຮອຍງັດບໍ່? ມັນບໍ່ມີ ແບບວ່າມັນອອກຈາກໂຮງງານມາໃໝ່ໆເລີຍ. ແມ່ນ ມັນກໍຈະເປັນງານລ້ຽງນະ. ມີທາງ ຖ້າເຂົາແທ້ກໍແທ້. ຄັນວ່າທຽມກໍວ່າທຽມ ແຕ່ນີ້ຮັບປະກັນ 100 ເປີເຊັນ ແຕ່ຮັບປະກັນໃຫ້ເຈົ້າ 3 ມີບັນຫາປ່ຽນໃໝ່ໃຫ້ເລີຍ. ເຈົ້າຈັກໂລດນາ ເຈົ້າຖາມໄດ້ເລີຍອະ. ຂວາ ຂີ່ ຊ້າຍ. ເອີຍ ເຈົ້າຊິໄປໃສນີ້? ລູກຄ້າຊິມາເບິ່ງຄວາມຈຳນີ້ນີ້. ຕອບໄດ້ວ່າເຮັດບັດເຄຣດິດກາດ. ໂອ້ຍ ບໍ່ໄດ້ ບໍ່ໄດ້ ລູກຄ້າຢາກໄດ້ມື້ນີ້ເລີຍ ມື້ອື່ນລູກຄ້າກໍເຂົ້າວຽກແລ້ວນີ້. ໄດ້ສ່ຳໃດລູກຄ້າກໍເອົາ. ໂອ້ຍ ເພິ່ນວ່າຂໍນຳແດ່ຊັ້ນ ເພິ່ນຢາກເພີ່ມຄວາມຈຳເປັນ 1 ເທຣາໄບນີ້ນະ. ສະບາຍດີ. ໂອເຄເນາະ ເຮົາມາເບິ່ງກັນເນາະວ່າ ອອດເຄື່ອງມາທີ່ໄດ້ບໍ່ເນາະ. ຄືເນາະ ຖ້າອັນນີ້ເຮັດຖ້າເນາະ ນີ້ ໂອເຄເນາະ ເຫັນລະເນາະ ອີນີ້ມາບໍ່ເນາະ ອີນີ້ມາຄົບເນາະ ເຫັນບໍ່ ກໍຄືບາງຄົນເນີ້ຍໄປເປົ່າ ມັນເຖິງແຍກບອດມາເນາະ ແລ້ວເປົ່າແລ້ວງານເຂົ້າເນາະ ເພາະວ່າໜຶ່ງ ຄວບຄຸມອຸນຫະພູມບໍ່ໄດ້ ສອງມາກໍຄືຫຍັງ ສອງມາກໍຄືອາດຈະເຮັດ ບໍ່ໄດ້ທຳການເຊັດສະປອດເນາະ ເພື່ອຈະທຳການໂປຣເທັກໃນສ່ວນຂອງແກນກາງເນາະ. ສະນັ້ນແລ້ວ ບາງເທື່ອເວລາເຮົາເປົ່າ ບາງເທື່ອຣີຜ່ານ ແຕ່ວ່າອີນີ້ລົງມາສັນຍານບໍ່ໄດ້ຈັ່ງຊີ້ເນາະ ຕ້ອງແຍກບອດອອກໃໝ່ຈັ່ງຊີ້ເນາະ ຫຼືວ່າແຍກບອດອອກມາແລ້ວ ເຮັດແລນແລ້ວ ກໍປົບ ສັນຍານບໍ່ມາຈັ່ງຊີ້ເນາະ ກໍຄືເປັນບັນຫາຫຼາຍຢ່າງເນາະ. ແຕ່ວ່າຖ້າເຮົາຮູ້ເທັກນິກເນາະ ຄວບຄຸມອຸນຫະພູມໄດ້ ຫຼືວ່າມີການໃຊ້ເທັກນິກຕ່າງໆເຂົ້າໄປໃນການສ້ອມ ກໍຄືເຮັດໃຫ້ເຮົາງ່າຍຂຶ້ນເນາະ. ອັນນີ້ກໍຝາກໄວ້ເນາະ ຖ້າຜູ້ໃດສົນໃຈ. ເນາະ ໂອເຄເນາະ ດຽວຂໍລາໄປກ່ອນເນາະ ຜ່ານແລ້ວເທົ່ານີ້ ດຽວຈະທຳການປະກອບແລ້ວ ສົ່ງງານລູກຄ້າເລີຍ ໄປກ່ອນ.